ລື່ອງໂດຍອີງໃສ່ຂໍ້ຄວາມໃນພະຄຳພີຄຣິສຕຽນ. ຫຼາຍປີຜ່ານໄປ ແລະ ພວກລູກສິດຂອງພະເຢຊູພ້ອມກັບຄົນທີ່ເຊື່ອຖືຫຼາຍຄົນ ໄດ້ປະກາດຂ່າວປະເສີດເລື່ອງພະເຢຊູໄປກວ້າງໄກເຖິງຫຼາຍປະເທດ. ຫຼາຍຄົນໄດ້ຖືກຂົ່ມເຫງ ແລະ ປະຫານຊີວິດ. ໂຢຮັນ ລູກສິດຜູ້ໜຶ່ງຂອງພະເຢຊູ ໄດ້ຖືກຈັບ ແລະ ກັກໄວ້ໃນເກາະປັດໂມ ຍ້ອນການປະກາດຂ່າວປະເສີດ. ໃນສະຖານທີ່ນັ້ນ, ພະເຢຊູໄດ້ໃຫ້ນິມິດແກ່ໂຢຮັນ ເພື່ອເປີດເຜີຍເຫດການທີ່ຈະຕ້ອງເກີດຂຶ້ນໃນອະນາຄົດ. ໂຢຮັນໄດ້ມີນິມິດເຫັນມານຊາຕານຜູ້ລໍ້ລວງຖືກຖິ້ມລົງໃນບຶງໄຟ. ມັນຈະຕ້ອງຖືກທົນທໍລະມານຢູ່ຕະຫຼອດໄປເປັນນິດ. ພວກຄົນທີ່ຕາຍໄປແລ້ວກໍຟື້ນຄືນມາທັງໝົດ ແລະ ຢືນຢູ່ຕໍ່ໜ້າບັນລັງຂອງພະເຈົ້າ, ທັງຜູ້ນ້ອຍ ແລະ ຜູ້ໃຫຍ່. ມີປຶ້ມຕ່າງໆກໍເປີດອອກ ແລະ ປຶ້ມຫົວໜຶ່ງແມ່ນປຶ້ມທະບຽນແຫ່ງຊີວິດ. ແລ້ວຄົນທີ່ຕາຍໄປແລ້ວກໍຖືກຕັດສິນຕາມການກະທຳຂອງພວກເຂົາ, ດັ່ງທີ່ມີຂຽນໄວ້ໃນປຶ້ມເຫຼົ່ານັ້ນ. ແລ້ວຜູ້ໃດກໍຕາມທີ່ບໍ່ມີຊື່ຈົດໄວ້ໃນທະບຽນແຫ່ງຊີວິດ ກໍຖືກຖິ້ມລົງໃນບຶງໄຟ. ນີ້ແຫຼະເປັນຄວາມຕາຍຄັ້ງທີສອງ. ແລ້ວມີສຽງດັງອອກມາຈາກບັນລັງ ແລະ ເວົ້າວ່າ, ບັດນີ້ບ້ານຂອງພະເຈົ້າຢູ່ກັບມະນຸດ. ພະອົງຈະເຊັດນ້ຳຕາທຸກຢົດຈາກຕາຂອງພວກເຂົາ. ຄວາມຕາຍ, ຄວາມໂສກເສົ້າ, ການຮ້ອງໄຫ້ ແລະ ຄວາມເຈັບປວດຈະບໍ່ມີອີກຕໍ່ໄປ. ພະເຈົ້າເວົ້າອີກວ່າ, ພວກທີ່ໄດ້ໄຊຊະນະຈະໄດ້ຮັບສິ່ງນີ້ຈາກເຮົາຄື, ເຮົາຈະເປັນພະເຈົ້າຂອງເຂົາ ແລະ ເຂົາຈະເປັນລູກຂອງເຮົາ. ພວກເຂົາຈະປົກຄອງດັ່ງກະສັດຢູ່ຕະຫຼອດໄປເປັນນິດ. ສ່ວນຄົນຂີ້ຢ້ານ ແລະ ທໍລະຍົດ, ຜູ້ຂ້າຄົນ ແລະ ຄົນຫຼິ້ນຊູ້, ຄົນຂາບໄຫວ້ຮູບເຄົາລົບ ແລະ ຄົນຂີ້ຕົວະທຸກຄົນ ຈະຖືກຖິ້ມລົງໃນບຶງໄຟ. ພະເຢຊູກໍເວົ້າວ່າ, ເບິ່ງແມ້, ເຮົາຈະມາໃນໄວໆນີ້. ຄວາມສຸກເປັນຂອງຜູ້ທີ່ເຊື່ອຟັງຄຳທຳນວາຍໃນປຶ້ມເຫຼັ້ມນີ້. ແລ້ວໂຢຮັນຂຽນວ່າ, ສາທຸ, ຂ້າແດ່ພະເຢຊູເຈົ້າ, ເຊີນມາເຖີດ.